ທີມອບຮັບລະບົບປ້ຳນ້ຳພະລັງງານແສງອາທິດ ເພື່ອນຳໃຊ້ໃນວຽກງານຊົນລະປະທານ ຢູ່ບ້ານສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ ແມ່ນໄດ້ຈັດຂຶ້ນໃນຕອນເຊົ້າມື້ນີ້ ວັນທີ 3 ເດືອນກໍລະກົດ ປີ 2026 ນີ້ ທ່າມກາງບັນຍາກາດທີ່ອົບອຸ່ນ ແລະ ເປັນທາງການ ພາຍໃຕ້ກິດຈະກຳຂອງໂຄງການຄຸ້ມຄອງຊັບພະຍາກອນນ້ຳແບບເຊື່ອມສານ ແລະ ການປັບຕົວບົນພື້ນຖານລະບົບນິເວດ ໃນອ່າງຮັບນ້ຳເຊບັ້ງຫຽງ ແລະ ຕົວເມືອງຫຼວງພະບາງ. ເຊິ່ງພິທີຄັ້ງນີ້ແມ່ນໄດ້ຮັບກຽດເຂົ້າຮ່ວມຈາກທ່ານ ຄຳບາດ ອິນທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ, ທ່ານ ກິ່ງຄຳ ມະນີວົງ ຮອງຫົວໜ້າກົມຊັບພະຍາກອນນ້ຳ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ມະນັດ ຫົວໜ້າຊ່ຽວຊານ ອົງການສະຫະປະຊາຊາດເພື່ອການພັດທະນາ UNDP ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກໍມີຜູ້ຕາງໜ້າຈາກໂຄງການ, ພາກສ່ວນທີ່ກ່ຽວຂ້ອງ, ຄະນະນຳບ້ານ, ອົງການຈັດຕັ້ງ ແລະ ພີ່ນ້ອງພໍ່ແມ່ປະຊາຊົນບ້ານສອງຄອນ ແມ່ນໄດ້ເຂົ້າຮ່ວມຢ່າງພ້ອມພຽງ. ແລະ ການຈັດພິທີມອບຮັບລະບົບນ້ຳພະລັງງານແສງອາທິດໃນຄັ້ງນີ້ ນັບເປັນອີກບາດກ້າວໜຶ່ງໃນການສົ່ງເສີມການບໍລິຫານຊັບພະຍາກອນນ້ຳຢ່າງຍືນຍົງ, ປັບຕົວຕໍ່ການປ່ຽນແປງສະພາບດິນຟ້າອາກາດ ແລະ ຍົກລະດັບຄຸນນະພາບຊີວິດຂອງຊາວນາຊາວກະສິກອນ ໃຫ້ມີຄວາມເຂັ້ມແຂງ ແລະ ສາມາດຜະລິດໄດ້ຕະຫຼອດປີ, ສົ່ງເສີມການນຳໃຊ້ພະລັງງານທົດແທນ ແລະ ພັດທະນາລະບົບຊົນລະປະທານໃຫ້ມີຄວາມຍືນຍົງ, ຊ່ວຍໃຫ້ຊາວນາຊາວກະສິກອນມີນ້ຳໃຊ້ສຳລັບການຜະລິດຕະຫຼອດລະດູ, ເພີ່ມຜົນຜະລິດ ແລະ ສ້າງລາຍຮັບ, ຊ່ວຍຫຼຸດຕົ້ນທຶນໃນການຜະລິດ, ຫຼຸດການນຳໃຊ້ນ້ຳມັນ ແລະ ໄຟຟ້າ, ພ້ອມທັງສະໜອງນ້ຳໃຫ້ແກ່ພື້ນທີ່ການຜະລິດກະສິກຳໄດ້ຢ່າງຕໍ່ເນື່ອງ. ເຊິ່ງພິທີດັ່ງກ່າວແມ່ນໄດ້ຮັບກຽດຈາກທ່ານ ມະນັດ ຫົວໜ້າຊ່ຽວຊານ ອົງການສະຫະປະຊາຊາດເພື່ອການພັດທະນາ UNDP ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຜູ້ຕາງໜ້າກ່າວມອບລະບົບປ້ຳນ້ຳພະລັງງານແສງອາທິດ ໃຫ້ແກ່ບ້ານສອງຄອນ ເມືອງສອງຄອນ ແຂວງສະຫວັນນະເຂດ, ໂດຍມີທ່ານ ຄຳພັນ ອິນທະວົງ ປະທານຄະນະກຳມະການປົກຄອງເມືອງສອງຄອນ ເປັນຜູ້ຕາງໜ້າກ່າວຮັບມອບ ແລະ ພ້ອມນີ້ທາງການນຳເມືອງສອງຄອນ ກໍຍັງໄດ້ມອບໃບສັນລະເສີນໃຫ້ກັບຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາ ແລະ ຕາງໜ້າກົມຊັບພະຍາກອນນ້ຳ ເພື່ອເປັນການສະແດງຄວາມຂອບໃຈ ແລະ ຍົກຍ້ອງຕໍ່ການປະກອບສ່ວນ ການສະໜັບສະໜູນທີ່ມີຄຸນຄ່າໃນການພັດທະນາຊຸມຊົນ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນໃນພື້ນທີ່ສ່ຽງຖືກນ້ຳຖ້ວມ. ແລະ ໃນໂອກາດນີ້ທາງນາຍບ້ານ ເຊິ່ງຕາງໜ້າໃຫ້ກັບພີ່ນ້ອງພໍ່ແມ່ປະຊາຊົນຊາວບ້ານສອງຄອນ ກໍໄດ້ກ່າວສະແດງຄຳຂອບໃຈຕໍ່ພາກສ່ວນຜູ້ສະໜັບສະໜູນ ທີ່ໄດ້ໃຫ້ການຊ່ວຍເຫຼືອດ້ານອຸປະກອນ ເພື່ອແກ້ໄຂບັນຫາການນຳໃຊ້ນ້ຳຂອງຊຸມຊົນ, ພ້ອມທັງໄດ້ໃຫ້ຄຳໝັ້ນສັນຍາວ່າ ຈະນຳໃຊ້ ແລະ ບຳລຸງຮັກສາອຸປະກອນໃຫ້ມີປະສິດທິພາບ ເພື່ອໃຫ້ສາມາດນຳໃຊ້ໄດ້ຍາວນານ ແລະ ເກີດປະໂຫຍດສູງສຸດຕໍ່ຊຸມຊົນ. ໂດຍພິທີມອບຮັບລະບົບປ້ຳນ້ຳພະລັງງານແສງອາທິດໃນຄັ້ງນີ້ ແມ່ນໄດ້ສຳເລັດລົງດ້ວຍຄວາມຮຽບຮ້ອຍ ທ່າມກາງຄວາມປີຕິຍິນດີຂອງບັນດາຜູ້ເຂົ້າຮ່ວມ ແລະ ນັບເປັນອີກກິດຈະກຳໜຶ່ງທີ່ສະທ້ອນໃຫ້ເຫັນເຖິງຄວາມຮ່ວມມືຂອງທຸກພາກສ່ວນ ໃນການພັດທະນາຄຸນນະພາບຊີວິດ ແລະ ການສົ່ງເສີມການນຳໃຊ້ພະລັງງານສະອາດເພື່ອການພັດທະນາທີ່ຍືນຍົງ.